ສະບາຍດີຈ້າ, ມື້ນີ້ເຮົາກະຊິມາເລາະຕະຫຼາດວັນອາທິດເນາະ, ຈະເປັນຕະຫຼາດບ້ານເມືອງໄຊ ແຂວງສາລະວັນເດີທຸກຄົນເອີຍ. ເບິ່ງເສັ້ນທາງນີ້ນະ, ເສັ້ນທາງເລາະຕະຫຼາດ ກະຄືແບບວ່າເລີດມາກເລີຍ. ບໍ່ຕ້ອງຖືລອງເທົ້າສົ້ນສູງມາເດີ, ບໍ່ຕ້ອງຖືລອງເທົ້າຜ້າໃບມາ. ຖ້າເສຍດາຍບໍ່ຕ້ອງຖືມາ, ໃສ່ເກີບອີແຕະມາໂລດເດີທຸກຄົນເອີຍ. ໃນຕະຫຼາດເຂົາກະຈະມີຫຼາຍຢ່າງເນາະຈ້າເນາະ, ມີຂາຍທຸກຢ່າງເລີຍທຸກຄົນ, ບໍ່ວ່າຊິເປັນປູເປັນປາ ໝາກອຶໝາກແຕງນະ ຫຼືໜໍ່ມົງໜໍ່ໄມ້ ມີເບິດທຸກຄົນເອີຍ, ມີຄົບທຸກຢ່າງ. ລາຄາກະພໍໄປພໍມາຢູ່ເນາະ. ກະຄືຕອນຕີ 4 ຝົນຕົກທຸກຄົນເອີຍ, ຕົກແລ້ວກະຢຸດນະທຸກຄົນ, ທາງມັນກະເລີຍເປື້ອນ. ຢູ່ນີ້ຝົນຕົກເກືອບທຸກວັນເລີຍນະ, ຂີ່ລົດກະລຳບາກເນາະ. ພວກແມ່ຄ້າຊາວຂາຍ ພວກເລາະຕະຫຼາດ ພວກເລາະຊື້ອະ ລຳບາກຄືກັນທຸກຄົນເອີຍ. ແຕ່ນີ້ກະເຈີຄຸນຍິງອາເນາະ, ເຮົາກະຊິໄປຫາອາ, ເພິ່ນກະຈະຂາຍໝາກອຶກັບໝາກໄຊລອຍເນາະ, ແລ້ວກະໝາກສົ້ມໂອ, ໝາກສົ້ມໂອກະໜ່ວຍ 10 ພັນ, ເຮົາກະຈະໄປຊື້ຊ່ອຍເພິ່ນທຸກຄົນ. ຊື້ຊ່ອຍເພິ່ນສອງໜ່ວຍເນາະ. ຫຼັງຈາກຊື້ນັ້ນແລ້ວກະຝົນຕົກທຸກຄົນເອີຍ, ຝົນມາບາດດຽວເລີຍ ແຮງຂະໜາດເລີຍ. ນີ້ທຸກຄົນ ຈະມີຝົນມີລົມນະທຸກຄົນ, ແຕ່ວ່າລົມບໍ່ແຮງປານໃດນະຄະ. ຢືນຖ້າໃນນີ້ກະຄືນານ ນານເຕີບເດ້ ກວ່າຝົນຊິເຊົາພຸ້ນ. ກະຄືນ້ຳກະຖ້ວມທຸກຄົນເບິ່ງແດ່. ຂາຍຍາກ ຍັງບໍ່ພໍເນາະ, ມານັ່ງຕາກຝົນຂາຍອີກ. ໂອ້ຍ ກວ່າຊິໄດ້ເງິນແຕ່ລະກີບບໍ່ງ່າຍເລີຍ.